ຫວັງຊິສວຍໃຊ້ໂຮຈິມິນ. ແຕ່ໂຮຈິມິນຄົນດຽວຈະເຮັດຫຍັງບໍ່ໄດ້. ໂຮຈິມິນໄປນັ່ງປຶກສາກັບເມົາເຈີຕຸງ ເບຣສເນບ. ສອງບັກນັ້ນມັນບອກວ່າຈັ່ງໃດ? ໂຮຈິມິນເອີຍ, ຖ້າເຈົ້າຈະຕໍ່ສູ້ຄົນດຽວ, ເຈົ້າຈະບໍ່ມີວັນຊະນະ. ເຈົ້າຕ້ອງອ່ານເກມວ່າ ຝຣັ່ງເສດມັນຂັດແຍ່ງກັບໃຜ? ມັນຂັດແຍ່ງກັບອາເມລິກາ. ມັນອິດສາອາເມລິກາ. ຄົນຝຣັ່ງເສດອິດສາອາເມລິກາເດີ. ຢ່າເລືອກໂດຍ ມັນວ່າຈັ່ງຊີ້ເດ້ ບັກໂຮຈິມິນ. ແລ້ວມັນມານັ່ງວາງແຜນກັບເສນາທິການມັນ. ເຮົາຈະຕໍ່ສູ້ໂດດດ່ຽວບໍ່ໄດ້. ເຮົາຕ້ອງໄປເຮັດຄອມມິວນິດສາກົນ, ໄປພົວພັນກັບຄອມມິວນິດສາກົນ, ປະເທດຢູໂຣບທັງຫຼາຍທີ່ເປັນຄອມມິວນິດ, ມັນໄປຜູກສຳພັນໄວ້ເບິດ ດ້ານການທູດ, ດ້ານດິບໂລມັດ. ມັນໄປຜູກພັນກັບພັກຄອມມິວນິດໃນຝຣັ່ງເສດອີກ. ເປັນການສືບລາຊະການລັບ ລ່ວງຕັບອາເມລິກາຈາກຄົນຝຣັ່ງເສດ. ຊິເວົ້າໃຫ້ຟັງເດີ ລະອຽດເລີຍນີ້ນະ. Tout à fait, les Français sont anti-américains. Ils sont jaloux des Américains. ເວົ້າໃຫ້ຟັງຄັກໆ. ດັ່ງນັ້ນ ຝຣັ່ງເສດໃນເມື່ອຖອຍອອກໄປ ໄດ້ເຈລະຈາກັບໂຮຈິມິນ, ຂ້ອຍຈະຮ່ວມມືກັບເຈົ້າ. ເອົາເຢຍລະມັນທີ່ຄຽດແຄ້ນໃຫ້ອາເມລິກາ ທີ່ເສຍຊີ ເຢຍລະມັນສະໄໝກ່ອນນັ້ນ, ເຢຍລະມັນທີ່ລອດຈາກສົງຄາມໂລກຄັ້ງທີ 2 ນັ້ນ ຄຽດແຄ້ນໃຫ້ອາເມລິກາ ວ່າອາເມລິກາທຳລາຍປະເທດເຢຍລະມັນ, ໂດດໄປໂຊວຽດ, ໂດດໄປຫວຽດນາມ, ໂດດໄປຈີນ ເພື່ອຈະມາຕໍ່ສູ້ກັບອາເມລິກາຕໍ່ໄປອີກ. ຟັງໃຫ້ຄັກ. ພວກເຫຼົ່ານີ້ເປັນຝ່າຍຊ້າຍຂອງເຢຍລະມັນ, ເປັນຜູ້ທີ່ຄຽດແຄ້ນໃຫ້ອາເມລິກາ. ຝຣັ່ງເສດກໍເປັນຝ່າຍຊ້າຍຝຣັ່ງເສດທີ່ຄຽດແຄ້ນໃຫ້ອາເມລິກາ, ທີ່ຖືກອາເມລິກາໄປຕີເອົາປາຣີຄືນກັບອັງກິດ. ຄວາມຄຽດແຄ້ນສະສົມມາ ຈຶ່ງໂດດໄປຢູ່ຄ້າຍໂຊວຽດ ແລະ ຈີນແດງ. ພວກທໍລະຍົດເຫຼົ່ານີ້ໄປສ້າງລັດທິຄອມມິວນິດຂຶ້ນມາ, ມາປຸກປັ່ນໂຮຈິມິນ, ບອກວ່າ ໂຮຈິມິນເອີຍ, ຖ້າເຈົ້າເອົາຊະນະໃນເອເຊຍນີ້ນະ, ເຈົ້າຕ້ອງໄປເອົາສອງຄົນນີ້. ສອງຄົນນີ້ແມ່ນໃຜ? ໜຶ່ງ ເຈົ້ານະໂຣດົມ ສີຫະນຸ ໄປເກ້ຍກ່ອມເອົາ, ເພາະວ່ານະໂຣດົມ ສີຫະນຸນີ້ເປັນຄົນຕໍ່ຕ້ານອາເມລິກາ, ເພາະຮຽນຈາກຝຣັ່ງເສດມາ, ບໍ່ມັກອາເມລິກາ. ທະຫານຂະເໝນມັກອາເມລິກາຄື ລອນ ນອນ, ແຕ່ເຈົ້າສີຫະນຸບໍ່ມັກ. ເຈົ້າສີຫະນຸ. ສອງມາແມ່ນໃຜ? ສຸພານຸວົງກັບສຸວັນນະພູມາ. ໄປຍົວະເອົາສອງສາມຄົນອັນນີ້ມາເປັນເຄື່ອງມືໃນການຕໍ່ສູ້ປົດປ່ອຍຫວຽດນາມໃຕ້. ສາເຫດຕົວຈິງມັນເປັນແບບນີ້ລະລູກຫຼານ. ມື້ໜ້າຈະເລົ່າສູ່ຟັງຄັກໆ. ແລ້ວຈະເຮັດແນວໃດຈັ່ງຊິເອົາໄດ້? ເອົາສີຫະນຸກັບສຸພານຸວົງ ສຸວັນນະພູມາໄປເປັນເຄື່ອງມື. ບໍ່ຍາກ. ລໍ້ມັນ. ລໍ້ບອກວ່າ ຖ້າເຈົ້າຢາກສະຫງົບ ໃຫ້ເຈົ້າປະກາດເປັນກາງ, ຕັດມືອອກຈາກອາເມລິກາ, ຫ້າມຮ່ວມມືກັບອາເມລິກາ. ສຸພານຸວົງຟັງແລ້ວກໍໜ້າສົນໃຈ, ໄປປຶກສາຫາລືກັບເຂົາມາແລ້ວ, ມາບອກໃຫ້ອ້າຍໂຕເອງ ສຸວັນນະພູມາ, ອ້າຍ, ຖ້າເຮົາຊິໄປເຂົ້າອາເມລິການີ້ ມັນຊິເກີດສົງຄາມໃຫຍ່ເດ້, ປະເທດຈີນຊິລົງມາຢຽບເດ້, ລັດໂຊວຽດຊິລົງມາຢຽບເດ້. ເຈົ້າຕ້ອງປະກາດເປັນກາງ ອ້າຍ, ເຈົ້າຈັ່ງຊິປອດໄພ. ວິທີຫຼອກຂອງເຂົາເດ້ນີ້ນະ. ຂ້າພະເຈົ້າຊິປຽບທຽບໃດໆໃຫ້ພວກທ່ານຟັງ. ສົມມຸດວ່າທະນາພອນເປັນເພື່ອນຂອງຂ້າພະເຈົ້າ. ທະນາພອນຖືກຕີ, ຂ້າພະເຈົ້າວ່າຂ້າພະເຈົ້າເປັນກາງ. ທະນາພອນຄຽດແຄ້ນໃຫ້ຂ້າພະເຈົ້າ. ເວລາຖືກຕີເປັນຫຍັງບໍ່ຊ່ອຍຂ້ອຍ? ເປັນຫຍັງເຈົ້າຊິມາປະກາດເປັນກາງ? ບໍ່ເຂົ້າຂ້າງໃດ ລະຫວ່າງຄູ່ອະລິ. ທະນາພອນເສຍໃຈຢ່າງໃຫຍ່, ຂ້ອຍບໍ່ຊ່ອຍທະນາພອນ. ລາວປະກາດເປັນກາງ. ປະເທດໄທຕອນນັ້ນບໍ່ໄດ້ເປັນກາງເດ້, ບໍ່ໄດ້ປະກາດເປັນກາງເດ້. ປະເທດໄທປະກາດເຂົ້າຂ້າງອາເມລິກາ, ຕໍ່ຕ້ານຄອມມິວນິດໂດຍຕົງ. ຜູ້ໃຫຍ່ໃນຫຼັກບ້ານຫຼັກເມືອງກໍເຂົ້າຂ້າງອາເມລິກາ, ເຂົ້າຂ້າງ CIA ໂດຍຕົງ. ຂ້າພະເຈົ້າມີຫຼັກຖານ. ເພື່ອຄວາມຢູ່ລອດຂອງປະເທດໄທ ຕ້ອງເປັນອາເມລິກາ, ອອກຈາກຍີ່ປຸ່ນເປັນອາເມລິກາ. ແມ່ນຫຼືບໍ່ແມ່ນ? ຖຽງມາ, ຜູ້ໃດຢາກຖຽງ ຖຽງມາ. ມີບໍ່ຄົນຊິຖຽງມານີ້ ວ່າປະເທດໄທບໍ່ໄດ້ເປັນກາງ? ປະເທດໄທປະກາດໃຫ້ CIA ມາຕັ້ງ ມາຍຶດ ມາເອົາສະໜາມບິນອຸຕະພາວ ມາເອົາອຸດອນ ເປັນບ່ອນຕັ້ງຖານທັບຈະຫຼວດ F Phantom ຂອງອາເມລິກາມາຕັ້ງທີ່ນັ້ນ. ດັ່ງນັ້ນປະເທດໄທຈຶ່ງລອດຈາກຄອມມິວນິດ. ແຕ່ປະເທດລາວ ອາເມລິກາຢາກມາຊ່ອຍ, ອາເມລິກາຢາກເອົາທະຫານມາ, ມາບໍ່ໄດ້, ຜິດສັນຍາເຈນີວາ ຄວາມເປັນກາງ. ຂະເໝນກໍມາບໍ່ໄດ້, ຜິດສັນຍາເຈນີວາເປັນກາງ. ອາເມລິກາເລີຍບອກວ່າ ເອີ ສູຢາກຕາຍນຳຄອມມິວນິດກໍສູຕາຍ, ໃຫ້ສູເປັນກາງໄປໂລດ. ອາເມລິກາກໍຫັນຫຼັງປັບໃຫ້ໂລດ, ຂົນທະຫານກັບບ້ານ. ຫວຽດນາມ ມຶງຢາກເປັນໃດມຶງເປັນ, ຂົນທະຫານກັບບ້ານ, go home, go back home. ຫຼັງຈາກອາເມລິກາກັບໄປແລ້ວ, ພໍ່ຕູ້ສຸວັນນະພູມາໄຫ້ວຸຍໆ. ຄອມມິວນິດມາລຸກລານແລ້ວ. ນາຍພົນນາຍພັນລາວກໍ ຄອມມິວນິດມາລຸກລານແລ້ວ. ອາເມລິກາຕອບວ່າຈັ່ງໃດ? ອາເມລິກາບອກວ່າ ດີແລ້ວ, ເຈົ້າຊິໄດ້ສັນຕິພາບ. ສີສຸກ ລາວຈຳປາສັກແລ່ນໄປຫາອາເມລິກາ, ພວກສະນານິກອນແລ່ນໄປຫາອາເມລິກາ. ອາເມລິກາຕອບວ່າຈັ່ງໃດ? ກຸບປະສິດອະໄພບໍ? ບຸນນຸ້ມ ລາວຈຳປາສັກບໍ ແລ່ນໄປຫາອາເມລິກາ. ອາເມລິກາບອກວ່າ ດີແລ້ວ ສັນຕິພາບ. ພວກເຮົາໃນນາມລັດຖະບານອາເມລິກາ ຍິນດີຕໍ່ສັນຕິພາບຂອງທ່ານ. ຂຽນຈົດໝາຍມາສັນລະເສີນອີກ. ອາເມລິກາເຍາະເຍີ້ຍ ຫຼືວ່າດ່າກໍບໍ່ຈັກແຫຼະ ຫຼືວ່າສົມນ້ຳໜ້າກໍບໍ່ຈັກ. ຕອນກູເອົາເງິນມາໃຫ້ມຶງ, ຕອນກູຝຶກທະຫານ, ມຶງກະໂລບກະຫຼາຍ, ມຶງກະບ້ຽວກູ. ແບບດຽວກັບອັຟການິສະຖານ, ຕອນອາເມລິກາເອົາເງິນໃຫ້, ສໍ້ລາດບັງຫຼວງ ກອບໂກຍໂກງກິນ, ຫັກຫຼັງອາເມລິກາ, ສົມນ້ຳໜ້າກະລາຫົວເຈາະ. ສຸດທ້າຍ ພວກເປັນກາງທັງຫຼາຍດັບໂຄດດັບເຊື້ອ, ກໍແປວ່າກົນອຸບາຍຂອງເຂົາຫຼອກໃຫ້ເຈົ້າຕັດມືເຈົ້າຈາກມິດ. ຄືເຂົາບອກວ່າໃຫ້ຂ້າພະເຈົ້າກັບທະນາພອນ, ຂ້າພະເຈົ້າຍົກຂຶ້ນມານີ້ນະ, ເລື່ອງສົມມຸດຕິຖານວ່າ ທະນາພອນຖືກລຸກລານ, ອ້າຍສຸນທະລາບໍ່ຊ່ອຍ, ທະນາພອນກໍເສຍໃຈໃຫ້. ແຕ່ປະເທດໄທເປັນຫຍັງບໍ່ເສຍ? ເປັນຫຍັງອາເມລິກາຈຶ່ງບໍ່ໃຫ້ປະເທດໄທຕົກເປັນຄອມມິວນິດ? ແລະເປັນຫຍັງນາຍພົນຖະໜອມຈຶ່ງຕັດສິນໃຈເອົາຍົນຂຶ້ນຍິງ, ເອົາເຮລິຄອບເຕີຂຶ້ນຍິງນັກສຶກສາ, ຍິງເພື່ອໃຫ້ມັນສະຫງົບສະຫງັດໄປ. ເຫັນບໍ່? ເຂົາບໍ່ເສຍດາຍບໍ່ເດັກນ້ອຍເຫຼົ່ານັ້ນ? ເຂົາເສຍດາຍ. ແຕ່ວ່າເດັກນ້ອຍເຫຼົ່ານັ້ນ, ນັກສຶກສາເຫຼົ່ານັ້ນ ໄປເຂົ້າກັບຄອມມິວນິດແລ້ວ, ໄປຫັນ ໄປນິຍົມຊົມຊອບຄອມມິວນິດແລ້ວ, ເຂົາຈຳເປັນຕ້ອງປາບກ່ອນ. ອັນນີ້ເພື່ອຄວາມໝັ້ນຄົງຂອງປະເທດໄທ ຈັ່ງຢູ່ລອດມາທຸກວັນນີ້. ອັນນີ້ຂໍສະຫຼຸບພຽງເທົ່ານີ້ກ່ອນ. ລຸງສຸນທະລາໃຫຍ່ແລ້ວ, ຟັງເຫັນກັບຕາ ເຫັນກັບຫູ, ນັກສຶກສາເຫຼົ່ານັ້ນໄປລັບປືນຢູ່ປະເທດລາວ, ລຸງສຸນທະລາກໍຢູ່ຕໍ່ໜ້ານັ້ນແຫຼະ. ນັກສຶກສາຜູ້ໃດໄປລັບປືນຢູ່ລາວ, ລຸງສຸນທະລາອາດຈະຈື່ໜ້າໄດ້. ເນາະ. ຄັນບໍ່ມີອາເມລິກາ, ແລ້ວປະເທດໄທໄດ້ຫຍັງຈາກອາເມລິກາ? ກໍໄດ້ລະບໍ ສາຍທາງເອເຊຍຫັ້ນເດ້. ເສດຖະກິດຕ່າງໆ ທະຫານອາເມລິກາມາຢູ່ໃນໄທນັ້ນ ຕ້ອງຈ່າຍເງິນຈ່າຍຄຳ ໃຊ້ສອຍ ມາພັກອູ່ຕະພາວ ມາຈາກຫວຽດນາມມາພັກຢູ່ປະເທດໄທ ເທື່ອລະ 5,000 ຄົນຕໍ່ເດືອນ. ເງິນສະພັດຢູ່ໃນປະເທດໄທ ເສດຖະກິດໝູນວຽນ. ເຈົ້າຊິວ່າບໍ່ໄດ້ຫວາ? ແຈ້ງຫຼືບໍ່ແຈ້ງ ມືດຫຼືບໍ່ມືດ ກໍໃຫ້ຟັງເອົາ ໃຫ້ຟັງເອົາ. ອາມິໂກະວ່າຈັ່ງໃດ? ຂ້ອຍກະເຫັນຕູ້ 1973 75 ແມ່ນຄວາມຈິງແມ່ນບໍ່? ລຸງສຸນທະລາເວົ້າຈິງແມ່ນບໍ່? ເຫັນບໍ່? ຖ້າຜູ້ໃດຢາກຮູ້ເລິກ ຕ້ອງຖາມເດີ ຈັ່ງຊິເວົ້າໃຫ້ຟັງ. ມື້ໜ້າເຂົ້າມາຖາມໃໝ່ ຈັ່ງຊິຕອບ ຊິເວົ້າໃຫ້ຟັງ. ລຸງສຸນທະລາຕ້ານເຂົາ ຕ້ານຄອມມິວນິດ. ແຕ່ໃນເມື່ອນັກຮຽນນັກສຶກສານຳກັນ ລຸ້ນດຽວກັນ ໄປເປັນໃຈເຂົາໝົດ ໄປພ້ອມເຂົາໝົດ ຫຼົງເຊື່ອເຂົາໝົດ. ລຸງສຸນທະລາມີປະມານ 1,000 ຄົນ ຕໍ່ເຂົາເປັນໝື່ນ ມັນຊິສູ້ເຂົາບໍ່ລະ? ສຸດທ້າຍພວກລຸງສຸນທະລາເຮັດຫຍັງບໍ່ໄດ້ ສູ້ເຂົາບໍ່ໄດ້. ບັກອິນປົງ ບັກອິນປົງ ບັກຄຳຮ້ອຍ ບັກສະເໝີ ເປັນເຄື່ອງມືເຂົາເບິດ. ສັງໃຈ ຄຳຮ້ອຍ ສະເໝີ ຖືກເຂົາເອົາເງິນມາຊື້ໝົດ. ເຂົາເອົາເງິນໂດລາມາໃຫ້ ເຂົ້າບົມເຂົ້າບາ ຊື້ລົດຂີ່ ໂອ້ຍ ຟຸມເຟືອຍ. ແຕ່ວ່າເພິ່ນໄດ້ກິນດົນບໍ່? ຫຼັງຈາກປະຕິວັດອຳນາດໃຫ້ເຂົາແລ້ວ ເຂົາຍຶດຄືນໝົດ ແລ້ວເຂົາກໍຈັບເຂົ້າຄຸກເບິດພວກນີ້. ຄຳຮ້ອຍກໍໜີໄປຈີນ ສະເໝີກໍໜີມາຕ່າງປະເທດ ຕາຍຢູ່ຕ່າງປະເທດ. ສະເໝີ ສັງໃຈ ຄຳຮ້ອຍເຫຼົ່ານີ້ໜີມາໝົດ. ຍັງແຕ່ເອື້ອຍສັງໃຈ ປັດຈຸບັນນີ້ຢູ່ຝຣັ່ງເສດ. ຟັງນ້ອງຢູ່ບໍ່ ອ້າຍສັງໃຈ? ກໍມັງສະຫວາ ຊິມາຕັ້ງດີ. ຮາໂຫຼ ອຸ້ຍ ອ້າຍສັງໃຈ ຕ້ອງແກ້ໄຂບັນຫາບ້ານເມືອງເດີ ອ້າຍສັງໃຈເດີ. ເຈົ້າລົ້ມບ້ານລົ້ມເມືອງ ເຈົ້າວ່າບໍ່ຜິດ ບໍ່ຜິດໄດ໋ອ້າຍ. ຕອນນີ້ເຈົ້າຕ້ອງສູ້ຄືນ ໄຟແບັກອ້າຍ. ເຈົ້າຊິນອນລີ້ຢູ່ເຮັດຫຍັງ? ຈັກໜ້ອຍກໍໄປແລ້ວໄດ໋ຫັ້ນນາ 70 ປາຍແລ້ວໄດ໋ຫັ້ນນາ. ເຈົ້າຕ້ອງຕື່ນອ້າຍ ຕື່ນ ຕື່ນເດີ. ຄັນນ້ອງລ່ວງເກີນ ຂໍໂທດຂໍອະໄພ. ໂຊກດີເປັນຂອງຜູ້ຟັງຜູ້ຊົມທຸກໆທ່ານ. ບາຍບາຍ ພົບກັນໃໝ່ໃນມື້ອື່ນ. ອຳລາພາຈາກພຽງເທົ່ານີ້ເດີລູກຫຼານເດີ.